ຮຽນອອນລາຍຢ່າງມີປະສິດທິພາບຕ້ອງອາໄສປັດໄຈໃດແດ່ເນາະ? ແນ່ນອນວ່າເມື່ອພໍ່ແມ່ຜູ້ປົກຄອງນັ້ນໄດ້ຊຸກຍູ້ນັກຮຽນລູກຫຼານຕົນເອງໃຫ້ມາຮຽນອອນລາຍ ແນ່ນອນຕ້ອງຫວັງຜົນຮັບປະສິດທິພາບໃນການຮຽນ ຢ່າງໜ້ອຍກໍເຫັນຜົນການຮຽນຂອງລູກດີຂຶ້ນໜ້ອຍໜຶ່ງ ກໍຍັງດີໃຈແລ້ວເນາະ. ສະນັ້ນນາຍຄູຈະມີສິ່ງເລັກໆນ້ອຍໆມາແບ່ງປັນວ່າຮຽນແນວໃດຈຶ່ງຈະມີປະສິດທິພາບເນາະ. ອັນທີໜຶ່ງ ພໍ່ແມ່ຜູ້ປົກຄອງຈະຕ້ອງໄດ້ກຽມອຸປະກອນການຮຽນ ອາດຈະເປັນແທັບເລັດ ໂທລະສັບ ຄອມພິວເຕີ ທີ່ບໍ່ພົວພັນກັບວຽກອື່ນໃນເວລາທີ່ລູກຫຼານຮຽນເນາະ. ເຊັ່ນວ່າ ຖ້າແມ່ນໂທລະສັບ ກໍແມ່ນວ່າບຶດດຽວຂໍ້ຄວາມບຶດໜຶ່ງ ວັອດແອັບບຶດໜຶ່ງ ມາຢືມລູກ ເອົາໄປກ່ອນ ໃຫ້ພໍ່ແມ່ເຮັດວຽກກ່ອນ ຈັ່ງຊີ້ຖືວ່າບໍ່ໄດ້ ເຮັດໃຫ້ນັກຮຽນເສຍສະມາທິ ສະມາທິຫຼຸດໄປເທື່ອໜຶ່ງ ແລ້ວຖືວ່າເທື່ອຈະດຶງຄືນມາໄດ້ນັ້ນແມ່ນຈົບເນາະ. ສະນັ້ນ ໃຫ້ນັກຮຽນໄດ້ມີສະມາທິ ກໍຄືເຄື່ອງທີ່ນັກຮຽນຮຽນຈະຕ້ອງສະຫງົບເນາະ ໃຫ້ມີແຕ່ວຽກທີ່ຮຽນໃນໂມງນັ້ນເທົ່ານັ້ນ ພຽງແຕ່ 1 ຊົ່ວໂມງໜຶ່ງເນາະ. ສະນັ້ນເຮັດໃຫ້ມັນໄດ້. ສອງ ສະພາບແວດລ້ອມເຮືອນຊານຫ້ອງຮຽນຂອງລູກຈະຕ້ອງບໍ່ແອອັດ ອັບເອົ້າ ຫຼືວ່າເປັນແນວໃດທີ່ເຮັດໃຫ້ນັກຮຽນຮຽນບໍ່ມ່ວນ ເກີດຄວາມ ເອີ້ນວ່າແນວໃດ ອາດຈະມີສຽງຈາກພາຍນອກ ເປັນລູກນັ່ງຮຽນຢູ່ ພໍ່ແມ່ເປີດເພງກິນເບຍຢູ່ ທຶມໆໆໆ ກໍບໍ່ໄດ້ເນາະ ຫາສະມາທິບໍ່ມີ ສະນັ້ນກໍບໍ່ຄວນເຮັດເນາະ. ສາມມາແລ້ວແມ່ນ ອີກຢ່າງໜຶ່ງກໍຄື ບຶດໜຶ່ງເອີ້ນລູກໃສ່ວຽກອັນນັ້ນແດ່ອັນນີ້ແດ່ ກໍບໍ່ຄວນເຮັດເນາະ. ເຄີຍມີເດ້ເນາະ ເພາະວ່າເຄີຍສອນຕອນປີ 2019 ບຶດໜຶ່ງວ່າເອີ້ນລູກໄປເຮັດວຽກ ບຶດໜຶ່ງວ່າອັນນັ້ນອັນນີ້ ໃສ່ລູກຢູ່ບໍ່ເຊົາ ກໍບໍ່ໄດ້. ສະນັ້ນອົດກ່ອນເນາະພໍ່ແມ່. ອັນນີ້ແມ່ນສຳລັບດ້ານຜູ້ປົກຄອງ. ບັດນີ້ມາກະໂຕນັກຮຽນເອງເນາະ. ໂຕນັກຮຽນເອງນີ້ ເວລາຈະຮຽນຕ້ອງໄດ້ກຽມຈິດ ກຽມໃຈ ກຽມພ້ອມທັງຮ່າງກາຍ ຕັບໄຕໄສ້ພຸງ ນັ້ນກໍຄື ຮ່າງກາຍຕ້ອງບໍ່ເປິເປື້ອນ ເໝັນເຫື່ອເໝັນໄຄຢູ່ ຈະຕ້ອງອາບນ້ຳໃຫ້ຕົນເອງສະອາດກ່ອນ ຈຶ່ງມານັ່ງຮຽນ ມັນຈຶ່ງເຮັດໃຫ້ຕົວເອງນັ້ນມີຄວາມສົດຊື່ນ ກຽມພ້ອມຈະຮຽນໜັງສື ມັນຈຶ່ງຈະຮຽນໄດ້ເດີນັກຮຽນເດີ. ສອງມາແລ້ວ ທ້ອງກໍຕ້ອງບໍ່ໃຫ້ຫິວເນາະ ທີ່ນາຍຄູເວົ້າມື້ກີ້ວ່າກຽມຕັບໄຕໄສ້ພຸງ ກໍຄື ຖ້າທ້ອງຫິວໃນຫົວສະໝອງຈະຄິດຢູ່ວ່າ ອຸ້ຍ ພັນນະ ກູຊິຍ່າງໄປຊອກກິນນັ້ນກິນນີ້ ບໍ່ເຮັດເນາະ. ຈະຕ້ອງກຽມຕົນເອງໃຫ້ພ້ອມ ຖ້າຢາກກິນແທ້ໆ ຫຼືບໍ່ທັນແທ້ໆ ແມ່ນໃຫ້ເອົາອາຫານເບົາໆ ຫຼືວ່າອາຫານໃດໜຶ່ງມານັ່ງກິນຢູ່ຫ້ອງ ຕ້ອງມີນ້ຳດື່ມ ຫຼືໝາກໄມ້ໄວ້ກິນ ແຮ່ງເປັນການດີ ເພື່ອບໍ່ໃຫ້ຕົນເອງນັ້ນອິດເມື່ອຍເກີນໄປເນາະ. ອັນນີ້ແມ່ນ ບັດນີ້ອຸປະກອນການຮຽນຂອງນັກຮຽນກໍຕ້ອງກຽມໃຫ້ຄົບໃຫ້ພ້ອມ. ບໍ່ແມ່ນວ່າເວລານາຍຄູພາຂີດ ພາແຕ້ມ ພາຂຽນ ຍັງແລ່ນຊອກຫາບິກຫາສໍຢູ່ ເຮັດໃຫ້ ເອີ້ນວ່າແນວໃດວະ ສະມາທິບໍ່ຢູ່ກັບເນື້ອກັບຕົວ ແລະເວລາເຮົາຟ້າວໆຊອກນັ້ນຊອກນີ້ ເຮົາຈະສະໝອງເນາະ ສະຕິສະຕັງນີ້ຫຼຸດໄປເລີຍເນາະ. ນາຍຄູຢາກຂໍຮ້ອງໃຫ້ນັກຮຽນທຸກຄົນທີ່ກຳລັງກະກຽມຮຽນອອນລາຍຢູ່ ບໍ່ວ່າຈະຮຽນນຳໃຜ ຮຽນນຳຄູໃດ ນາຍຄູຢາກໃຫ້ທຸກຄົນຮຽນຢ່າງມີປະສິດທິພາບເນາະ. ສະນັ້ນ ລອງເຮັດຕາມທີ່ນາຍຄູບອກເບິ່ງ ຖ້າຫາກວ່າມີຂໍ້ໃດຂາດຕົກຕື່ມ ນັກຮຽນສາມາດຄອມເມັນເພື່ອບອກໝູ່ເພື່ອນເນາະ ຜູ້ປົກຄອງ ແລະນັກຮຽນເດີເນາະ ຄອມເມັນເພື່ອບອກໝູ່ເພື່ອນເຮົາ ຊ່ວຍແຊໆກັນວ່າ ຮຽນແນວໃດເພື່ອໃຫ້ໄດ້ຄຸນນະພາບຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ ພາຍໃນເວລາ 1 ຊົ່ວໂມງທີ່ຮຽນນັ້ນເນາະ. ເປັນຫຍັງຈຶ່ງວ່າ 1 ຊົ່ວໂມງ? ກາຍນັ້ນນັກຮຽນກໍຈະເມື່ອຍ ແລະໂທລະສັບກໍຈະຮ້ອນ ມັນບໍ່ສາມາດຮັບໄດ້ແລ້ວ. ສະນັ້ນ 1 ຊົ່ວໂມງຖືວ່າສູງສຸດແລ້ວໃນການຮຽນອອນລາຍນະ. ໂອເຄ ແລ້ວເຈີກັນໃໝ່ເດີ ບາຍບາຍ.